ນ້ອຍ ເສັ້ນໝີ່ ນີ້ເສັ້ນໝີ່ ແລ້ວບໍ່ຄ່ອຍຈະເນັ້ນນ້ຳຊຸບ ແຕ່ວ່ານ້ຳຊຸບເຂົາເຈົ້າກໍຈະມີເອກະລັກຢູ່ ຊີ້ນງົວ ແລ້ວກໍເຂົ້າເຄື່ອງ. ຕົວນີ້ກໍຊິເປັນເມນູທີ່ເປັນນ້ຳຊຸບເບສຄ້າຍໆກັນ ແຕ່ວ່າຕົວນີ້ຊິເປັນກ້ຽວ ທີ່ເປັນສັ່ງພິເສດຄືໃສ່ທັອບປິ້ງ ໃສ່ທັອບປິ້ງ ໃສ່ທັອບປິ້ງໄຂ່ດາວ ກໍຊິເລືອກເປັນງົວຕຸນ ເປັນຊີ້ນງົວ ປົກກະຕິກໍຊິມີໝູ ໄກ່ ແລ້ວກໍໄສ້ ນີ້ກໍຄືເສັ້ນໃຫຍ່ ແຕ່ທີ່ເປັນເສັ້ນນີ້ເຮົາຈະເພີ່ມເປັນພິເສດເປັນໄຂ່ດາວ ແຕ່ປົກກະຕິຄັນບໍ່ບອກເພິ່ນກໍຊິບໍ່ໃສ່ໃຫ້. ນີ້ກໍຊິເປັນນ້ຳສົ້ມ ຖ້າມັກກິນສົ້ມ ໂດຍສະເພາະຂ້ອຍມັກກິນສົ້ມ ກໍຊິໃສ່ສົ້ມໜ້ອຍໜຶ່ງ. ຖ້າຜູ້ໃດມັກເຜັດຕື່ມກໍໃສ່ຕື່ມ. ເມນູນີ້ເປັນກ້ຽວ ເບສນ້ຳຊຸບກໍຊິຄ້າຍໆກັນ.